ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພຸດ ວັນທີ 4 ມີນາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ເປັນຈັ່ງໃດ ສະຖານະການນ້ຳມັນ? ເຈົ້າ ຕອນນີ້ກໍພວກເຮົາກໍຕິດຕາມນຳກັນເນາະ ເພາະວ່າ ເຈົ້າ ພວກເຮົາເປັນປະເທດທີ່ນຳເຂົ້ານ້ຳມັນ 100 ສ່ວນ 100 ເດ້. ສະນັ້ນແລ້ວ ສະຖານະການໂລກທີ່ມີຜົນຕໍ່ກັບລາຄານ້ຳມັນ ຫຼືວ່າຄັງສຳຮອງນ້ຳມັນ ກໍຖືວ່າເປັນເລື່ອງທີ່ເຄັ່ງຮ້ອນ ແລະ ກໍຕ້ອງໄດ້ຕິດຕາມຢ່າງໃກ້ຊິດເນາະ. ແຕ່ຢ່າງໃດກໍຕາມ ພວກເຮົາກໍໃຫ້ໃຊ້ຊີວິດຢ່າງມີສະຕິ. ເຈົ້າ ເນາະ ບໍ່ໃຫ້ຕື່ນຕົກໃຈ ເພາະວ່າທາງກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ອອກແຈ້ງເຕືອນມາແລ້ວວ່າ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ຍັງມີນ້ຳມັນພຽງພໍໃນການໃຫ້ບໍລິການແກ່ສັງຄົມ. ເຈົ້າ ເຮົາກໍຍັງມີຂ່າວອື່ນທີ່ໜ້າສົນໃຈມານຳສະເໜີຕື່ມອີກ ທັງຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ພວກເຮົາມາເລີ່ມທີ່ເປີດກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງໃນກອງປະຊຸມໄດ້ຄົ້ນຄວ້າປຶກສາຫາລືໃຫ້ທິດຊີ້ນຳ ແລະ ກໍໄດ້ຮັບຮອງເອົາເຈັດວຽກສຳຄັນ. ໃນວັນທີ 3 ມີນາ 2026 ທີ່ສຳນັກງານສູນກາງພັກ ໄດ້ມີກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ ແລະ ສຳຮອງ. ເພື່ອຈັດຕັ້ງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເຂົ້າສູ່ວຽກງານຕົວຈິງໃຫ້ທັນການ ແລະ ຮັບປະກັນໃຫ້ມີປະສິດທິພາບ, ປະສິດທິຜົນສູງ, ກອງປະຊຸມໃນຄັ້ງນີ້ໄດ້ຄົ້ນຄວ້າ, ປຶກສາຫາລື, ໃຫ້ທິດຊີ້ນຳ ແລະ ຮັບຮອງເອົາເຈັດວຽກສຳຄັນ ດັ່ງນີ້. 1. ແຜນດຳເນີນງານຂອງຄະນະບໍລິຫານງານສູນກາງພັກສະໄໝທີ 12. 2. ລະບອບແບບແຜນວິທີເຮັດວຽກຂອງຄະນະບໍລິຫານງານສູນກາງພັກສະໄໝທີ 12. 3. ການແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານສູນກາງພັກສະໄໝທີ 12. 4. ພາລະບົດບາດ, ສິດໜ້າທີ່ຂອງເລຂາທິການພັກແຂວງ ແລະ ປະທານຄະນະກຳມະການປົກຄອງແຂວງ. 5. ການສ້າງຕັ້ງຕາແສງ, ການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ. 6. ຄຳແນະນຳກ່ຽວກັບບ້ານ ແລະ ການຈັດຕັ້ງບ້ານ. 7. ແຜນຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍລົງເລິກບັນດາໂຄງການແຕ່ລະປີທີ່ເປັນບັນຫາສຳຄັນ, ຍຸດທະສາດຂອງພັກ ຈະເປັນບ່ອນອີງໃຫ້ແກ່ການນຳພາຊີ້ນຳຂອງສູນກາງພັກ ໃນການຍູ້ແຮງການສ້າງຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນ 5 ປີຕໍ່ໜ້າ. ກອງປະຊຸມຄັ້ງນີ້ໄດ້ດຳເນີນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ຮ່ວມເບີກບານມ່ວນຊື່ນ ສະເຫຼີມສະຫຼອງຜົນສຳເລັດຂອງການເລືອກຕັ້ງຜູ້ແທນສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ ແລະ ພວກເຮົາກໍຫາກໍສຳເລັດການຈັດຕັ້ງກອງປະຊຸມເຜີຍແຜ່ເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງຜົນສຳເລັດດັ່ງກ່າວ ເຕັມໄປດ້ວຍເນື້ອໃນສຳຄັນ ທີ່ເປັນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນເຂົ້າສູ່ລວງເລິກ, ສ້າງທ່ວງທ່າ ແລະ ພື້ນຖານອັນໜັກແໜ້ນໃຫ້ແກ່ການນຳພາປະເທດຊາດພົ້ນຈາກຄວາມທຸກຍາກ, ຄວາມດ້ອຍພັດທະນາ ແລະ ກ້າວເດີນສູ່ຈຸດໝາຍຕໍ່ໄປ. ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກ ເປັນກອງປະຊຸມທີ່ມີຄວາມໝາຍສຳຄັນ, ເປີດສາກໃຫ້ແກ່ການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ, ເປັນກອງປະຊຸມທີ່ມີລັກສະນະບຸກທະລຸ, ເປີດກວ້າງຈິນຕະນາການໃນການນຳພາຊີ້ນຳ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ສ້າງຄວາມຮູ້, ຄວາມເຂົ້າໃຈ ແລະ ຄວາມເປັນເອກະພາບພາຍໃນຄະນະບໍລິຫານງານສູນກາງພັກຕໍ່ແຜນວຽກ, ລະບອບແບບແຜນນຳພາຊີ້ນຳ, ຄວາມຮັບຜິດຊອບການເມືອງ ແລະ ຂອງລວມໝູ່. ຄະນະບໍລິຫານງານສູນກາງພັກ ແລະ ກຳມະການສູນກາງພັກສະໄໝທີ 12 ຕ້ອງບຸກທະລຸ ເປັນເອກະພາບກັນສູງ, ປະກອບຄວາມຄິດຄວາມເຫັນຢ່າງມີຄວາມຮັບຜິດຊອບແທ້. ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາສາຍຍົກສູງຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຄົ້ນຄວ້າ ປະກອບຄວາມເຫັນຢ່າງມີຈຸດສຸມ, ເນັ້ນໃສ່ການແກ້ໄຂບັນຫາ, ການຊອກທາງອອກທີ່ສາມາດປະຕິບັດໄດ້. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນໂດຍເນັ້ນໜັກວ່າ ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຈະດຳເນີນແຕ່ວັນທີ 3 ຫາທີ 5 ມີນາ 2026. ທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ຜູ້ປະຈຳການຄະນະປະຈຳການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄງປະກອບ ແລະ ບຸກຄະລາກອນ ໄດ້ຖະແຫຼງຂ່າວແຈ້ງການຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບລາຍຊື່ຜູ້ທີ່ໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ການຖະແຫຼງຂ່າວແຈ້ງການຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບລາຍຊື່ຜູ້ທີ່ໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈັດຂຶ້ນໃນວັນທີ 2 ມີນາ 2026 ທີ່ສະພາແຫ່ງຊາດ, ເຊິ່ງການປະກາດລາຍຊື່ຜູ້ໄດ້ຮັບເລືອກຕັ້ງນີ້ ແມ່ນອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບເລກທີ 58/ສພຊ ລົງວັນທີ 28 ມິຖຸນາ 2024, ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338/ປປທ ລົງວັນທີ 30 ທັນວາ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ອີງຕາມຜົນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຜ່ານມາ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ທ່ານ ໄຊສົມພອນ ພົມວິຫານ, ທ່ານ ອາດສະພັງທອງ ສີພັນດອນ, ທ່ານ ທະນົງໄຊ ຄຸດໄພທູນ, ທ່ານ ໄຊນະຄອນ ອິນທະວົງ, ທ່ານນາງ ວິໄຊ ສິດທິລາດ, ທ່ານນາງ ດາລານີ ພົມມະວົງສາ, ທ່ານ ຕຸດາວັນ ໜໍ່ເມືອງເສດ, ທ່ານ ນະຄະເສນ ສີຫາລາດ, ທ່ານ ທະນົງສິດ ເມືອງຈັນ, ທ່ານ ສອນໄຊ ສີສົມພັນ, ທ່ານ ສີວຽງທອງ ສໍພາບມີໄຊ, ທ່ານ ໄພທູນ ທ່ຽງລະໄມ, ທ່ານນາງ ກັນທິນາ ປ້ານອິນຫວນ, ທ່ານ ສົມບັດ ຈັນທະມາດ, ທ່ານນາງ ຄຳແຫວນ ສິງບັນດິດ, ທ່ານ ສົມສະຫວາດ ກົມໄຊຊະນະ, ທ່ານ ພັນໂທ ນາດ ເທບພະວົງ, ທ່ານນາງ ບົວລະພັນ ທີລະສັກ, ທ່ານນາງ ຈຳປາທອງ ທະລົງແສງຈັນ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ທ່ານ ພົນຕີ ສົມພອນ ມິດຕະພອນ, ທ່ານ ພົນຈັດຕະວາ ສຸລິນພອນ ຄຳພະຈັນ, ທ່ານ ສົມຈິດ ຮັບລະກອນ, ທ່ານ ຈິດຕະພອນ ເມກດາລາ, ທ່ານ ກໍລະກັນ ພົມມະວົງ, ທ່ານນາງ ຈັນມະນີ ດວງຜາສຸກ, ທ່ານ ຄຳພັນ ຄຸນສົມບັດ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ, ທ່ານນາງ ອຳໄພວອນ ລ້ອມບຸນແພງ, ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ທ່ານ ກົງເພັດ ແກ້ວບົວພາ, ທ່ານນາງ ເກສອນ ແສງຍາວົງ, ທ່ານ ຈັນທະສຸລິນ ໝັ້ນປະດິດ, ທ່ານນາງ ປານິດາ ເຮືອງແພງອ່ອນ, ທ່ານ ພັນເອກ ພອນແກ້ວ ພົງແສນຫຼວງ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ, ທ່ານ ບຸນຄົງ ຫຼ້າຈຽມພອນ, ທ່ານນາງ ວິລະວອນ ພັນທະວົງ, ທ່ານ ແກ້ວຈະເລີນ ເຢຍຢັງຢ່າງ, ທ່ານນາງ ຄຳໝັ້ນ ແກ້ວບຸນຫວນ, ທ່ານນາງ ສິດທິວອນ ຫົງສາຄອນ, ທ່ານນາງ ມະນີຈຸ ຢາຈົງວາ, ທ່ານ ຄອນສີ ໄຊຍະມອນ, ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ. ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ, ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ, ທ່ານນາງ ທຸມມາລີ ວົງພະຈັນ, ທ່ານ ດາລີວັນ ພູສະຫວັນ, ທ່ານ ພົນຈັດຕະວາ ຄຳແພງ ວັນດີໄຊ, ທ່ານນາງ ບົວຄົມ ຂານສຸວົງ, ທ່ານນາງ ສີອຳໄພ ໂສລະຖີ, ທ່ານ ພັນເອກ ຄຳແດງ ວັນນະສິດ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ, ທ່ານ ໄພວີ ສີບົວລິພາ, ທ່ານ ບຸນເຫຼື້ອມ ມະນີວົງ, ທ່ານ ສຳນານ ສົນທະນີ, ທ່ານ ສົມພອນ ສີອຸດົມພັນ, ທ່ານນາງ ພັນຈິນດາ ເລັ່ງສະຫວັດ, ທ່ານ ສົມມະລີ ຄຳເກັ່ງ, ທ່ານນາງ ບົວສອນ ໄຊຍະໄຊ, ທ່ານນາງ ຈັນດີ ເຢັງວື, ທ່ານ ສຸລິໄຊ ຫົງສາຄອນ, ທ່ານ ພັນເອກ ວິລະສິນ ມິດຕະພອນ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ, ທ່ານ ເພັງນິລັນ ຄຳພັນເພັງ, ທ່ານ ມີໄຊ ພົມເຂ, ທ່ານ ພົນຕີ ໄພວັນ ຈັນທະພົມມາ, ທ່ານນາງ ໄກຍະສອນ ສີດາ, ທ່ານ ກາວີ ເກດດົມລິ, ທ່ານນາງ ວັນນາ ພົມວິສອນ, ທ່ານນາງ ແສງມະນີ ຢາທໍ່ຕູ້, ທ່ານ ແວວເພັດ ສີບຸນມາ, ທ່ານ ຄຳແສນ ສີສະວົງ. ເຂດເລືອກຕັ້ງທີ 8 ແຂວງຫົວພັນ, ທ່ານ ພຸດພັນ ແກ້ວວົງໄຊ, ທ່ານນາງ ສວຍເພັດ ທອງສົມບັດ, ທ່ານນາງ ພອງທຳ ທຳມະທອງ, ທ່ານ ໃຈເພັດ ເຮືອງຖາວອນ, ທ່ານ ໄຊຍະແສນ ຊົງຍົງຢາ, ທ່ານ ແສງສຸວັນ ວົງຄຳ, ທ່ານ ພັນເອກ ນາງ ພວງທອງ ສຸຍະວົງ. ເຂດເລືອກຕັ້ງທີ 9 ແຂວງຊຽງຂວາງ, ທ່ານ ກີແກ້ວ ໄຂຄຳພິທູນ, ທ່ານ ພູວົງ ອຸ່ນຄຳແສນ, ທ່ານນາງ ສົມພອນ ໂສພິລາວັນ, ທ່ານນາງ ສາຍພູເງິນ ອຸດົມສຸກ, ທ່ານ ສອນເພັດ ລາພະທອງ, ທ່ານນາງ ກິ່ງແກ້ວ ພົມມະຈັກ, ທ່ານ ພັນເອກ ປິ່ນແກ້ວ ປະອິນພອນ. ເຂດເລືອກຕັ້ງທີ 10 ແຂວງວຽງຈັນ, ທ່ານ ທອງສະລິດ ມັງໜໍ່ເມກ, ທ່ານ ພູທະນູເພັດ ໄຊສົມບັດ, ທ່ານ ອິນທະປັນຍາ ຂຽວວົງພະຈັນ, ທ່ານ ສີທົນ ແສງພະຈັນ, ທ່ານນາງ ເພັດສະໝອນ ສອນ, ທ່ານນາງ ຈັນທະຄອນ ສີອຳພອນ, ທ່ານນາງ ວົງເດືອນ ວັດຕະໂສ, ທ່ານນາງ ວັນເພັງ ພັນທະນາໄລ, ທ່ານ ສີສະໄຫວ ແກ້ວດາລາວິນ, ທ່ານ ພັນໂທ ບຸນນຳ ຈັນທອງສີ. ເຂດເລືອກຕັ້ງ 11 ແຂວງບໍລິຄຳໄຊ, ທ່ານ ກອງແກ້ວ ໄຊສົງຄາມ, ທ່ານ ສອນທະນູ ທຳມະວົງ, ທ່ານ ໄຊອຳພອນ ສີຫາວົງ, ທ່ານນາງ ຂັນທອງ ພັນທະຈັກ, ທ່ານ ສາຍທອງ ພົມມະວົງ, ທ່ານ ໄຊຍະເພັດ ຈັນທິສອນ, ທ່ານ ພັນໂທ ຈອນ ອຸດລາຍັນ. ເຂດເລືອກຕັ້ງທີ 12 ແຂວງຄຳມ່ວນ, ທ່ານ ໂພໄຊ ໄຊຍະສອນ, ທ່ານ ໄຊຊະນະ ໂຄດພູທອນ, ທ່ານ ແກ້ວອຸດອນ ບຸດສິງຂອນ, ທ່ານ ພູທອນ ວໍລະເພັດ, ທ່ານ ສາຍຄຳ ພະໄຊສິດທິເດດ, ທ່ານນາງ ສຸຂະເສີມ ສິດທິເດດ, ທ່ານ ທອງເພັດ ຜຸຍຍະວົງ, ທ່ານ ໄພມະນີ ພົມມະສານ, ທ່ານ ສົມວິໄຊ ວົງທິລາດ, ທ່ານນາງ ກ້ອນແກ້ວ ຫຼວງໄຊມຸງຄຸນ. ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ທ່ານນາງ ສຸນທອນ ໄຊຍະຈັກ, ທ່ານ ບຸນໂຈມ ອຸບົນປະເສີດ, ທ່ານ ໂພໄຊ ໄຂຄຳພິທູນ, ທ່ານ ໄຊລືຊາ ອິນສີຊຽງໃໝ່, ທ່ານ ແສນສັກ ສຸລິສັກ, ທ່ານ ພອນສານ ວິໄລເມ້ງ, ທ່ານ ອາຄົມ ປະເສີດ, ທ່ານ ແສນສັກ ພົມວົງສາ, ທ່ານ ສາລີ ວິນລາວັນ, ທ່ານ ພູລຳພອນ ສີຫາວົງ, ທ່ານ ສີສະຫວາດ ເພັງທະລັງສີ, ທ່ານ ໄຊຍະເດດ ຜຸຍຍະວົງ, ທ່ານ ຈັນທະລາ ພາມີສິດ, ທ່ານ ຄຳພອງ ສົມວິຈິດ, ທ່ານນາງ ມະນີທອງ ທຳມະຕິກາ, ທ່ານ ສຸນັນທາ ຈຸນລະມະນີ, ທ່ານນາງ ບົວສະຫວັນ ລຸຍບົວທອງ, ທ່ານ ໄຊປັນຍາ ພົມວິຫານ, ທ່ານ ສົມບູນ ສີຫານາດ, ທ່ານນາງ ຫົງຄຳ ໄຊຍະຄົມ, ທ່ານ ສິດທິໄຊ ໄຊຍະວົງ. ເຂດເລືອກຕັ້ງທີ 14 ແຂວງສາລະວັນ, ທ່ານ ວິໄລວົງ ບຸດດາຄຳ, ທ່ານ ດາວວົງ ພອນແກ້ວ, ທ່ານ ບຸນທັນ ບຸນວິໄລ, ທ່ານ ຈັນສະໝອນ ພົມມະແສງ, ທ່ານ ຈັນສີລອນ ສີສົມບູນ, ທ່ານນາງ ວາສະໜາ ໂພໄຊຍະວົງ, ທ່ານ ບຸນເຕີຍ ດວງສຸລິຍະວົງສາ, ທ່ານ ເພັດລາ ທັນທະວົງສາ, ທ່ານນາງ ຄຳພໍ ສິລິພະຈັນ, ທ່ານ ສົມພອນ ແສງສຸລິຈັນ. ເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານ ສອນໄຊ ສີພັນດອນ, ທ່ານ ອະລຸນໄຊ ສູນນະລາດ, ທ່ານນາງ ມີນາ ສີວິໄລ, ທ່ານ ແກ້ວລັດຕະນະ ສີຫາວົງ, ທ່ານ ໄພວັນ ແກ້ວປະເສີດ, ທ່ານນາງ ພອນເພັດ ອຸ່ນແກ້ວ, ທ່ານ ສິງຄຳ ວົງພະຈັນ, ທ່ານ ວັນນະສັກ ຊາດຕະກຸນ, ທ່ານ ບຸດຍະເດດ ທອງສະຫວັນ, ທ່ານ ອະນຸສັກ ຈັນທະປະເສີດ, ທ່ານ ພູວົງ ອະໄພ, ທ່ານ ພົນຈັດຕະວາ ແສງທອງ ທຳມະເທວາ, ທ່ານນາງ ປານຄຳ ຂະຫຍອງເອກ, ທ່ານນາງ ບຸນສຸວັນ ໂພໄຊຊະນະສັກ, ທ່ານ ທິບພະສອນ ສະມະເລິກ. ເຂດເລືອກຕັ້ງທີ 16 ແຂວງເຊກອງ, ທ່ານ ບຸນຈັນ ສີວົງພັນ, ທ່ານ ບຸນຫຼາຍ ບຸດທີ, ທ່ານ ຈັນທະບູນ ສຸກອະລຸນ, ທ່ານ ຕຸລາວັນ ວົງໄຊ, ທ່ານນາງ ຄຳໄພ ວິລະສານ, ທ່ານນາງ ໄຮມະນີ ວົງໜໍ່ແກ້ວ, ທ່ານ ພັນເອກ ຮຽມ ໄຊຍະລາດ. ເຂດເລືອກຕັ້ງທີ 17 ແຂວງອັດຕະປື, ທ່ານ ບຸນເຖິງ ດວງສະຫວັນ, ທ່ານ ພົນຈັດຕະວາ ສຸລິໄຊ ພິຈິດ, ທ່ານ ລິດຕາ ຂັດຕິຍະ, ທ່ານ ພູວັນ ພົມມະຈັນ, ທ່ານນາງ ແສງອະລຸນ ວົງສາທິການ, ທ່ານນາງ ອ່ອນໃສ ມຽນລາວັນ, ທ່ານພັນເອກ ບຸນເລີດ ແກ້ວພຸດທະວົງ. ເຂດເລືອກຕັ້ງທີ 18 ແຂວງໄຊສົມບູນ, ທ່ານ ມອນໄຊ ລາວມົວຊົງ, ທ່ານ ພອຍຄຳ ຮຸ່ງບຸນຍວງ, ທ່ານນາງ ຄຳສີ ສິດທິວໍລະດາ, ທ່ານ ຂົວຈັງ ດາເຊິງ, ທ່ານນາງ ບຸນທະວີ ສິງວິໄລ, ທ່ານ ໂພສີ ເຕັມເມລາດ, ທ່ານ ຄຳເພັດ ດວງມາລາ. ຜົນການເລືອກຕັ້ງຄັ້ງນີ້ສະແດງໃຫ້ເຫັນມີຜູ້ໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດທັງໝົດ 175 ທ່ານ, ໃນນັ້ນມີເພດຍິງ 52 ທ່ານ, ກວມເອົາເກືອບ 30 ສ່ວນຮ້ອຍຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ, ມີ 51 ທ່ານມາຈາກສູນກາງ ແລະ 124 ທ່ານມາຈາກທ້ອງຖິ່ນ. ພ້ອມນັ້ນ, ມີສະມາຊິກສະພາແຫ່ງຊາດຊຸດທີ 9 ຈຳນວນ 32 ທ່ານ ທີ່ສືບຕໍ່ໄດ້ຮັບການເລືອກຕັ້ງ. ຕໍ່ຈາກນີ້, ຄະນະກຳມະການເລືອກຕັ້ງນະຄອນຫຼວງ, ຂັ້ນແຂວງ, ບັນດາອົງການຈັດຕັ້ງພັກ, ລັດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ຈະໄດ້ຈັດຕັ້ງຜັນຂະຫຍາຍຜົນການເລືອກຕັ້ງຄັ້ງນີ້ໃຫ້ຮັບຮູ້ຢ່າງກວ້າງຂວາງ ແລະ ທົ່ວເຖິງ. ມາຕໍ່ທີ່ກະຊວງອຸດສາຫະກຳ ແລະ ການຄ້າ, ລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ບໍລິສັດທີ່ນຳເຂົ້ານ້ຳມັນເຊື້ອໄຟ ໄດ້ພ້ອມກັນປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດສົງຄາມຢູ່ຕາເວັນອອກກາງ. ກອງປະຊຸມໂດຍການເປັນປະທານຂອງທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຂົ້າຮ່ວມມີລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດ ເປໂຕຣຫວຽດນາມ ອອຍລາວ ຈຳກັດ, ບໍລິສັດ ສົມວັນຈະເລີນເປໂຕຣລຽມ ຈຳກັດ, ບໍລິສັດ NTP ການຄ້ານ້ຳມັນເຊື້ອໄຟມະຫາຊົນ, ບໍລິສັດ ໂຣເປໂຕຣລຽມ ຈຳກັດຜູ້ດຽວ, ບໍລິສັດ ເປໂຕຣເທຣດ ນຳເຂົ້າ ແລະ ສົ່ງອອກ ຈຳກັດ, ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟເອເຊຍ ຈຳກັດ, ບໍລິສັດນ້ຳມັນເຊື້ອໄຟດາລາຈະເລີນນຳເຂົ້າສົ່ງອອກ ຈຳກັດຜູ້ດຽວ, ບໍລິສັດ ເປໂຕຣີແມັກ ລາວ ຈຳກັດ, ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ ເຂົ້າຮ່ວມໃນວັນທີ 2 ມີນາ 2026. ກອງປະຊຸມໄດ້ມີການປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດເຫດການຄວາມບໍ່ສະຫງົບດັ່ງກ່າວ, ລວມທັງມາດຕະການທີ່ຈຳເປັນໃນໄລຍະສັ້ນ ແລະ ໄລຍະກາງ. ໃນກອງປະຊຸມຍັງໄດ້ປຶກສາຫາລື ແລະ ກຳນົດມາດຕະການ ຫຼື ວິທີການກ່ຽວກັບທາງເລືອກ ຫຼື ແຫຼ່ງນຳເຂົ້າອື່ນໆ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທັງໃນໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ຈາກຂໍ້ມູນການນຳເຂົ້ານ້ຳມັນເຊື້ອໄຟໃນມື້ນີ້ ວັນຈັນ ວັນທີ 2 ມີນາ 2026 ເຫັນວ່າ ຍັງມີຈຳນວນປົກກະຕິທາງດ້ານປະລິມານ ແລະ ລາຄາຫຼາຍກວ່າ 10 ລ້ານລິດ. ຈາກການປະສານງານກັບຝ່າຍໄທ, ປາກົດວ່າບໍ່ມີການຫ້າມສົ່ງອອກນ້ຳມັນເຊື້ອໄຟມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເນື່ອງຈາກການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນທີ່ເລິກເຊິ່ງ, ໜັກແໜ້ນຂອງທັງສອງປະເທດລາວ-ໄທ ທາງດ້ານພະລັງງານ, ເຊິ່ງບໍ່ພຽງແຕ່ນ້ຳມັນເຊື້ອໄຟ, ໄຟຟ້າ ແລະ ບໍ່ແຮ່ເທົ່ານັ້ນ, ລາວ-ໄທ ຍັງມີການຮ່ວມມື ແລະ ຊ່ວຍເຫຼືອກັນທາງດ້ານການຄ້າ ແລະ ການລົງທຶນ, ເຊິ່ງຕິດພັນກັບຄວາມຕ້ອງການພະລັງງານ, ໂດຍສະເພາະນ້ຳມັນເຊື້ອໄຟອີກດ້ວຍ. ພ້ອມນັ້ນ, ຈຳນວນນ້ຳມັນເຊື້ອໄຟທີ່ແຮ່ຮອງໄວ້ຂອງແຕ່ລະບໍລິສັດ ແມ່ນສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໃນໄລຍະໜຶ່ງ, ເຊິ່ງບໍ່ກໍ່ໃຫ້ເກີດການຂາດແຄນກະທັນຫັນ. ພ້ອມນັ້ນ, ໃນທີ່ປະຊຸມຍັງໄດ້ເນັ້ນໜັກໃຫ້ແຈ້ງບໍລິສັດນຳເຂົ້າ ແລະ ບໍລິສັດຈຳໜ່າຍທີ່ມີປ້ຳຕົວແທນ ແລະ ປ້ຳຕົວແທນທີ່ໃຊ້ໂລໂກ້ຂອງຕົນ ຕ້ອງໄດ້ໃຫ້ບຸລິມະສິດໃນການສະໜອງນ້ຳມັນໃຫ້ປ້ຳກ່ອນຢ່າງພຽງພໍ ແລະ ທົ່ວເຖິງ ກ່ອນການສະໜອງໃຫ້ແກ່ໂຄງການ ແລະ ແຈ້ງໃຫ້ເຈົ້າໜ້າທີ່ກວດກາການຄ້າໃນແຕ່ລະເມືອງ ລົງຕິດຕາມກວດກາປ້ຳທີ່ປິດ ຫຼື ແຈ້ງວ່ານ້ຳມັນໝົດ ເພື່ອກວດກາຕົວຈິງ, ເພື່ອຫຼີກເວັ້ນການກັກຕຸນນ້ຳມັນເຊື້ອໄຟ ເພື່ອເກັງກຳໄລລາຄາ. ຖ້າຫາກປ້ຳໃດປະຕິບັດບໍ່ຖືກຕ້ອງ, ໃຫ້ດຳເນີນການປັບໃໝຕາມລະບຽບກົດໝາຍ, ໂດຍສະເພາະແມ່ນດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ເລກທີ 559/ລບ ລົງວັນທີ 9 ກັນຍາ 2025 ແລະ ເປັນເຫດຜົນໃຫ້ເກີດການໂຈະ ຫຼື ຍຸຕິການດຳເນີນທຸລະກິດໄດ້. ເຖິງຢ່າງໃດກໍຕາມ, ໃນຊ່ວງເກີດເຫດການຄວາມບໍ່ສະຫງົບ ເປັນພຽງເຫດການຊົ່ວຄາວ, ການແຕກຕື່ນ ຊື້ກັກຕຸນນ້ຳມັນເຊື້ອໄຟໄວ້ ແມ່ນວິທີການແກ້ໄຂບັນຫາສະເພາະໜ້າ, ແຕ່ບໍ່ແມ່ນວິທີການແກ້ໄຂທີ່ຍາວນານ ແລະ ຍັງສ້າງຄວາມແຕກຕື່ນໃຫ້ກັບສັງຄົມ. ວິທີການແກ້ໄຂທີ່ດີທີ່ສຸດ ຕ້ອງເຂົ້າໃຈວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ບໍ່ແມ່ນປະເທດຜະລິດນ້ຳມັນ. ການປະຢັດ ແລະ ນຳໃຊ້ພາຫະນະເທົ່າທີ່ຈຳເປັນ ແມ່ນສິ່ງທີ່ຕ້ອງໄປປະຕິບັດເປັນນິໄສຕະຫຼອດໄປ. ຊຶ່ງບໍ່ພຽງແຕ່ເປັນການປະຢັດໃຫ້ແກ່ຕົນເອງ ແລະ ຄອບຄົວ, ຍັງເປັນການປະຢັດເງິນຕາຕ່າງປະເທດໃຫ້ແກ່ປະເທດຊາດ. ມາຕໍ່ທີ່ແຈ້ງການເລື່ອງສະໜອງນ້ຳມັນເຊື້ອໄຟໃນຊ່ວງໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ. ອີງຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025, ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງການ ສະບັບເລກທີ 1990/ອຄ ລົງວັນທີ 9 ກັນຍາ 2025, ອີງຕາມສະພາບຄວາມບໍ່ສະຫງົບຂອງພາກພື້ນຕາເວັນອອກກາງໃນປັດຈຸບັນ, ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຂໍຖືເປັນກຽດແຈ້ງມາຍັງທ່ານເພື່ອປະຕິບັດດັ່ງນີ້. ໜຶ່ງ, ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ ແລະ ບໍລິສັດຈຳໜ່າຍພາຍໃນ ຕ້ອງລາຍງານແຜນການນຳເຂົ້າການສະໜອງນ້ຳມັນເຊື້ອໄຟປະຈຳວັນ ສົ່ງໃຫ້ກົມການຄ້າພາຍໃນກ່ອນເວລາ 16 ໂມງ 00 ຂອງທຸກໆວັນ. ສອງ, ບໍລິສັດນຳເຂົ້າສົ່ງອອກ ແລະ ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ຕ້ອງຮັບປະກັນການສະໜອງນ້ຳມັນເຊື້ອໄຟ ໂດຍຕ້ອງໃຫ້ບຸລິມະສິດການສະໜອງໃຫ້ປ້ຳບໍລິສັດລົງທຶນ ແລະ ປ້ຳຕົວແທນກ່ອນ ເພື່ອຮັບໃຊ້ສັງຄົມຢ່າງປົກກະຕິ. ສາມ, ບໍລິສັດຕ້ອງເປັນເຈົ້າການຄຸ້ມຄອງປ້ຳບໍລິສັດລົງທຶນ ແລະ ປ້ຳຕົວແທນ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸທຸກປະເພດ ໃນຂະໜາດບໍລິມາດ 5 ລິດຂຶ້ນໄປ ໂດຍເດັດຂາດ ແລະ ເປີດບໍລິການເປັນປົກກະຕິ. ກໍລະນີປິດ ຫຼື ຢຸດໃຫ້ບໍລິການຊົ່ວຄາວ ຕ້ອງແຈ້ງເຫດຜົນໃຫ້ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ບ່ອນທີ່ປ້ຳຕັ້ງຢູ່ ຕ້ອງຕິດປ້າຍໃຫ້ຜູ້ຊົມໃຊ້ຊາບກ່ອນ 3 ວັນ. ສີ່, ການສະໜອງນ້ຳມັນເຊື້ອໄຟໃຫ້ບັນດາໂຄງການ, ບໍລິສັດ ຕ້ອງສະໜອງຂໍ້ມູນສັນຍາຊື້ຂາຍໃຫ້ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າຊາບກ່ອນເພື່ອຕິດຕາມກວດກາ. ຫ້າ, ຫ້າມກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ແລະ ປັ່ນປ່ວນຕະຫຼາດ ຫຼື ປະຕິເສດການສະໜອງນ້ຳມັນເຊື້ອໄຟໂດຍບໍ່ມີເຫດຜົນ. ຫາກກວດພົບ ຈະຖືກປັບໃໝມາດຕະການຢ່າງເຂັ້ມງວດ ກໍລະນີປະຕິເສດການສະໜອງ. ຫົກ, ການພົບເຫັນການສະໜອງນ້ຳມັນເຊື້ອໄຟໃຫ້ແກ່ປ້ຳນ້ຳມັນເຊື້ອໄຟທີ່ບໍ່ແມ່ນປ້ຳຕົວແທນ ຫຼື ບໍລິສັດ, ໂຄງການ ໂດຍບໍ່ໄດ້ຮັບອະນຸຍາດ, ການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ຫຼື ປັ່ນປ່ວນຕະຫຼາດ, ປິດປ້ຳຊົ່ວຄາວ ຫຼື ປິດຖາວອນໂດຍບໍ່ມີເຫດຜົນ ແລະ ພຶດຕິກຳອື່ນໆທີ່ລະເມີດຂໍ້ຫ້າມຕາມດຳລັດ 559/ລບ ແມ່ນໃຫ້ປະຕິບັດຕາມລະບຽບການຢ່າງເຂັ້ມງວດ. ເຈັດ, ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ເປັນເຈົ້າການໃນການຕິດຕາມ ແລະ ກວດກາການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປີດຂະບວນການສັກວັກຊີນແຫ່ງຊາດ, ເຊິ່ງໄດ້ຮ່ວມກັບອົງການຈັດຕັ້ງສາກົນ, ໂດຍສະເພາະແມ່ນການປ້ອງກັນພະຍາດເປ້ຍລ່ອຍ ຫຼືວ່າພະຍາດໂປລິໂອ. ເປີດຂະບວນການໃຫ້ວັກຊີນປ້ອງກັນພະຍາດໂປລິໂອແຫ່ງຊາດ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ໂຮງໝໍເສດຖາທິລາດ, ໂດຍການຮ່ວມມືລະຫວ່າງກະຊວງສາທາລະນະສຸກ, ອົງການຢູນິເຊັບ ແລະ ອົງການອະນາໄມໂລກ. ເຂົ້າຮ່ວມມີ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານກຳມະການປົກຄອງນະຄອນຫຼວງວຽງຈັນ, ຕາງໜ້າຈາກອົງການຢູນິເຊັບປະຈຳລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ໄພວັນ ແກ້ວປະເສີດ ໄດ້ກ່າວວ່າ ການເປີດຂະບວນການຄັ້ງນີ້ ເປັນຂະບວນການທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ທີ່ຈະສ້າງຄວາມເຂົ້າໃຈກ່ຽວກັບການໃຫ້ວັກຊີນກັນພະຍາດໂປລິໂອ ໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນ ໃນທົ່ວຂອບເຂດທົ່ວປະເທດ ຫຼາຍກວ່າ 800,000 ຄົນ, ລວມທັງເດັກນ້ອຍໃນຊຸມຊົນຫ່າງໄກສອກຫຼີກ ແລະ ຊຸມຊົນທີ່ຍັງບໍ່ທັນເຂົ້າເຖິງການບໍລິການ. ການປົກປ້ອງເດັກທຸກໆຄົນໃຫ້ພົ້ນຈາກພະຍາດໂປລິໂອ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ, ພ້ອມທັງເສີມສ້າງຄວາມເຂັ້ມແຂງໃຫ້ແກ່ວຽກງານວັກຊີນກັນພະຍາດແຫ່ງຊາດ. ເຊິ່ງການຮ່ວມມືກັບອົງການສາກົນ ແລະ ທຸກພາກສ່ວນຄັ້ງນີ້ ສະແດງໃຫ້ເຫັນເຖິງພະລັງຂອງການຮ່ວມແຮງຮ່ວມໃຈ ໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບການສັກຢາກັນພະຍາດແຫ່ງຊາດ ແລະ ສ້າງຄວາມທົນທານຕໍ່ການລະບາດຂອງພະຍາດທີ່ອາດເກີດຂຶ້ນໃນອະນາຄົດ. ຂະບວນການໃຫ້ວັກຊີນນີ້ຈະຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ລະຫວ່າງວັນທີ 3 ຫາ 12 ມີນາ 2026 ໃຫ້ສຳເລັດໃນຂອບເຂດທົ່ວປະເທດ. ສຳລັບການຈັດຕັ້ງປະຕິບັດຢູ່ນະຄອນຫຼວງວຽງຈັນ, ດຣ. ນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໜ່ວຍງານແພດ ແລະ ອາສາສະໝັກຈະເລັ່ງໃຫ້ວັກຊີນໃນກຸ່ມເປົ້າໝາຍໃນບັນດາບ້ານ, ໂຮງຮຽນ ແລະ ຊຸມຊົນຕ່າງໆ ເພື່ອຮັບປະກັນວ່າເດັກທຸກໆຄົນໄດ້ຮັບວັກຊີນກັນພະຍາດໂປລິໂອສຳເລັດຕາມແຜນທີ່ກຳນົດໄວ້. ແລ້ວກໍມີເດັກນ້ອຍກຸ່ມເປົ້າໝາຍທີ່ພວກເຮົາຈະມາຢອດຢາວັກຊີນໃນຄັ້ງນີ້ນີ້ ກໍແມ່ນຕັ້ງແຕ່ເກີດໃໝ່ຈົນຮອດ 59 ເດືອນເນາະ, ເຊິ່ງວ່າຈະເປັນເດັກທີ່ຢູ່ໃນໂຮງຮຽນອະນຸບານ, ກໍຢູ່ນອກໂຮງຮຽນ ແລ້ວກໍຢູ່ຕາມບ້ານ, ແມ່ນພວກເຮົາຈະໄດ້ໃຫ້ການຢອດຢາວັກຊີນຄັ້ງນີ້ໃຫ້ທົ່ວເຖິງ, ເຊິ່ງວ່າແຕ່ລະເມືອງກໍໄດ້ມີເປົ້າໝາຍ, ກຸ່ມເປົ້າໝາຍ, ເດັກກຸ່ມເປົ້າໝາຍຫັ້ນລຽບຮ້ອຍແລ້ວເນາະ, ແລ້ວເຮົາກໍໄດ້ຈັດຕັ້ງທີມງານລົງໄປບັນດາໂຮງຮຽນອະນຸບານຢູ່ແຕ່ລະເມືອງ ແລ້ວກໍລົງໄປບ້ານເນາະ. ຖ້າວ່າເດັກນ້ອຍບໍ່ໄດ້ເຂົ້າໂຮງຮຽນ ກໍແມ່ນຢູ່ນຳບ້ານ ກໍຈະໄດ້ລົງໄປສົມທົບກັບບ້ານຫັ້ນ ເກັບກຳເປົ້າໝາຍທີ່ຢູ່ຕາມບ້ານຕ່າງໆຫັ້ນ ແລ້ວກໍເອົາມາຢອດຢາໃຫ້ມັນຄົບ. ຊຶ່ງວ່າຈຳນວນເປົ້າໝາຍທັງໝົດຂອງນະຄອນຫຼວງວຽງຈັນ ທັງເກົ້າເມືອງແມ່ນເກັບກຳເປົ້າໝາຍເບື້ອງຕົ້ນຫັ້ນແມ່ນ 77,200 ຄົນເນາະ ໃນເດັກກຸ່ມເປົ້າໝາຍຫັ້ນ ແລ້ວກະຄາດວ່າພວກເຮົາຈະເຮັດໃຫ້ສຳເລັດພາຍໃນອາທິດໜ້ານີ້ເນາະ ກໍຄືວັນທີ 11 ແມ່ນວັນເວລາຄາດໝາຍທີ່ໃຫ້ສຳເລັດວ່າຊັ້ນຊະເນາະ. ສະນັ້ນຈຶ່ງຢາກຮຽກຮ້ອງໃຫ້ບັນດາທ່ານທຸກທ່ານຫັ້ນແຫຼະ ໃຫ້ໄດ້ຊ່ວຍກະຈາຍຂ່າວການເປີດຂະບວນການຢອດຢາວັກຊີນກັນພະຍາດໂປລິໂອໃນຄັ້ງນີ້ນີ້ ໃຫ້ມັນທົ່ວເຖິງ, ໃຫ້ຜູ້ປົກຄອງທຸກທ່ານທີ່ມີລູກມີຫຼານໃນອາຍຸຕັ້ງແຕ່ 0 ຫາ 59 ເດືອນ ຫຼືວ່າເດັກນ້ອຍຕ່ຳກວ່າ 5 ປີເນາະ ໃຫ້ເອົາລູກຫຼານຂອງຕົວເອງຫັ້ນມາຢອດຢາໃຫ້ມັນຄົບຕາມຈຳນວນ ມາຕາມນັດໝາຍທີ່ແພດໝໍພວກເຮົາໄດ້ນັດໝາຍໄວ້ເນາະ. ໂປລິໂອເປັນໄວຣັສທີ່ຕິດຕໍ່ໄດ້ງ່າຍ, ສາມາດເຮັດໃຫ້ເປັນອຳມະພາດ, ບໍ່ສາມາດປິ່ນປົວໄດ້ ແລະ ໃນກໍລະນີຮ້າຍແຮງ ອາດສົ່ງຜົນເຮັດໃຫ້ເສຍຊີວິດ. ຕາບໃດທີ່ໂປລິໂອຍັງມີຢູ່ທຸກບ່ອນ, ເດັກນ້ອຍຫຼາຍຄົນກໍຈະຍັງມີຄວາມສ່ຽງ. ດັ່ງນັ້ນ, ການສັກວັກຊີນຢ່າງຕໍ່ເນື່ອງຈຶ່ງມີຄວາມຈຳເປັນສຳລັບລູກຫຼານທ່ານ. ສະນັ້ນ, ຂໍເຊີນຊວນໃຫ້ນຳພາເອົາລູກຫຼານໄປຮັບວັກຊີນກັນພະຍາດໂປລິໂອກັບແພດໝໍໃນເຂດຊຸມຊົນຂອງທ່ານ. ບັດນີ້ພວກເຮົາມາຕໍ່ທີ່ໃນສົກຮຽນ 2025 ຫາ 2026 ທົ່ວນະຄອນຫຼວງວຽງຈັນ ມີນັກຮຽນເຂົ້າຮ່ວມສອບເສັງນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ຈຳນວນທັງໝົດ 736 ຄົນ, ຍິງ 510 ຄົນ. ພິທີເປີດການສອບເສັງແຂ່ງຂັນນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ຂັ້ນນະຄອນຫຼວງວຽງຈັນ ຈັດຂຶ້ນວັນທີ 3 ມີນາ 2026 ທີ່ໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເປັນປະທານຂອງທ່ານ ທະວີໄຊ ເມົາສົມພູ ຮອງຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານນາງ ລີປາເອຍ ລີບໍເປົ້າ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍພະນັກງານ, ຄູອາຈານ, ນ້ອງນັກຮຽນເຂົ້າຮ່ວມ. ການສອບເສັງແຂ່ງຂັນນັກຮຽນເກັ່ງຂັ້ນນະຄອນຫຼວງວຽງຈັນຄັ້ງນີ້ ເປັນການຈັດຕັ້ງປະຕິບັດແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລາວາງອອກ ແນໃສ່ຍົກສູງຄຸນນະພາບຂອງການສຶກສາໃຫ້ເທົ່າທຽມກັບສາກົນເທື່ອລະກ້າວ. ພ້ອມນີ້ຍັງເປັນການສ້າງຂະບວນການໃຫ້ນັກຮຽນໄດ້ມີໂອກາດເຂົ້າຮ່ວມແຂ່ງຂັນໃນແຕ່ລະຂັ້ນ, ສົ່ງເສີມການຮຽນການສອນຢູ່ສາຍສາມັນສຶກສາ ແລະ ອື່ນໆ ທີ່ນອນຢູ່ໃນຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ໃນສົກປີ 2025-2026 ທົ່ວນະຄອນຫຼວງວຽງຈັນ ມີນັກຮຽນເຂົ້າແຂ່ງຂັນສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ລວມທັງໝົດ 736 ຄົນ, ຍິງ 510 ຄົນ. ໃນນີ້ຂັ້ນ ປ.5 ມີ 228 ຄົນ, ຍິງ 115 ຄົນ, ມີສາມວິຊາສອບເສັງ ຄືວິຊາຄະນິດສາດ, ພາສາລາວ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ມີເກົ້າຫ້ອງສອບເສັງ. ສ່ວນວ່າຂັ້ນ ມ.4 ແລະ ມ.7 ປະກອບມີສີ່ວິຊາແຂ່ງຂັນສອບເສັງ ກໍມີວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ວິຊາເຄມີສາດ. ນັກຮຽນທີ່ເຂົ້າແຂ່ງຂັນສອບເສັງຂັ້ນ ມ.4 ມີ 248 ຄົນ, ຍິງ 175 ຄົນ, ມີ 10 ຫ້ອງສອບເສັງ ແລະ ຂັ້ນ ມ.7 ມີ 260 ຄົນ, ຍິງ 180 ຄົນ, ມີ 10 ຫ້ອງສອບເສັງ. ພາຍຫຼັງສຳເລັດການແຂ່ງຂັນສອບເສັງຄັ້ງນີ້ ຈະຄັດເລືອກເອົານັກຮຽນເກັ່ງອັນດັບທີ 1 ອັນດັບທີ 2 ແຕ່ລະວິຊາແຕ່ລະຂັ້ນ ເພື່ອເຂົ້າໄປແຂ່ງຂັນສອບເສັງນັກຮຽນເກັ່ງລະດັບຊາດ ເຊິ່ງຈະຈັດຂຶ້ນລະຫວ່າງກາງເດືອນມີນາ 2026 ນີ້. ທ່ານຜູ້ຊົມ, ພາຍໃຕ້ການຊີ້ນຳນຳພາຂອງພັກ, ລັດຖະບານ, ຄະນະພັກ, ອົງການປົກຄອງ, ສະພາປະຊາຊົນແຂວງ ໄດ້ສຸມໃສ່ທຸກກຳລັງຄວາມພະຍາຍາມຊີ້ນຳນຳພາພັດທະນາແຂວງໄຊສົມບູນຢ່າງຮອບດ້ານ, ໂດຍສະເພາະແມ່ນສຸມໃສ່ການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊສົມບູນຄັ້ງທີ 1 ແລະ ແຜນພັດທະນາເສດຖະກິດສັງຄົມແຂວງໄຊສົມບູນ 5 ປີຄັ້ງທີ 2 2021 ຫາ 2025. ທ່ານນາງ ເພັດສະໄໝ ໂພໄຊຍະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ກ່າວວ່າ, ຜ່ານມາແຂວງໄຊສົມບູນໄດ້ຖືເອົາການສຶກສາອົບຮົມເຕົ້າໂຮມຄວາມສາມັກຄີປອງດອງເປັນວຽກງານກົກ, ຖືເອົາວຽກງານຫັນລຸງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນບັນຫາຕັດສິນ. ໄປພ້ອມກັບການພັດທະນາກໍ່ສ້າງພື້ນຖານໂຄງລ່າງທາງດ້ານເສດຖະກິດສັງຄົມ, ໂດຍສຸມໃສ່ຈັດຕັ້ງປະຕິບັດຫົກເປົ້າໝາຍໃຫຍ່ໃນການພັດທະນາເສດຖະກິດສັງຄົມຕາມຫ້າທ່າແຮງ ເຊັ່ນ ກະສິກຳ, ທ່ອງທ່ຽວ, ພະລັງງານເຂື່ອນໄຟຟ້ານ້ຳຕົກ, ບໍ່ແຮ່, ການບໍລິການ, ເຊື່ອມໂຍງ, ເຊື່ອມຈອດ. ນອກນັ້ນ, ໄດ້ສຸມໃສ່ປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນ, ນັບແຕ່ຂັ້ນແຂວງລົງຮອດຂັ້ນເມືອງ ແລະ ບ້ານ, ນັບມື້ເຕີບໃຫຍ່, ເຂັ້ມແຂງ. ທາງວິໄສທັດຕໍ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແຕ່ປີ 2026 ຫາປີ 2030 ສຳລັບແຂວງໄຊສົມບູນ, ຄະນະພັກ, ຄະນະກຳມະການປົກຄອງແຂວງພວກເຮົາໄດ້ເນັ້ນໃສ່ບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ສຸມໃສ່ນຳພາເຮັດໃຫ້ແຂວງໄຊສົມບູນມີຄວາມສະຫງົບປອດໄພຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ກາຍເປັນຂອງທົ່ວປວງຊົນຮອບດ້ານ. ປະຊາຊົນມີຄວາມສາມັກຄີປອງດອງເປັນປຶກແຜ່ນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂບັນຫາຢາເສບຕິດໃຫ້ຫຼຸດພົ້ນເທື່ອລະກ້າວ, ສ້າງຄອບຄົວ ແລະ ບ້ານປ້ອງກັນຊາດໃຫ້ເຂັ້ມແຂງ, ປ້ອງກັນຄວາມສະຫງົບດີ, ສ້າງຕາໜ່າງປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມທິດກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນໃຫ້ມີຄວາມເຂັ້ມແຂງ. ປັດຈຸບັນແຂວງໄຊສົມບູນໄດ້ຮັບການພັດທະນາຢ່າງຮອບດ້ານ, ມີບາດລ້ຽວຫັນປ່ຽນໃໝ່ຢ່າງຕັ້ງໜ້າ, ສະແດງອອກສາມາດແກ້ໄຂໄດ້ຄວາມບໍ່ສະຫງົບທີ່ເປັນບັນຫາທີ່ສະສົມຍືດເຍື້ອຍາວນານມາຫຼາຍປີ, ສາມາດແກ້ໄຂຕົກ, ປະຊາຊົນໄດ້ເປັນເຈົ້າການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ເມືອງ, ບ້ານ, ເປັນເຈົ້າການເຂົ້າຮ່ວມວຽກງານ ປກສ ປກສ, ປັບປຸງປົວແປງຍົກລະດັບຊີວິດການເປັນຢູ່ຂອງຕົນເອງໃຫ້ດີຂຶ້ນ ດ້ວຍການທຳການຜະລິດປູກຝັງລ້ຽງສັດ, ຄ້າຂາຍ, ເຮັດການບໍລິການ ແລະ ອື່ນໆ. ເສດຖະກິດຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, ລວມຍອດ GDP ໃນ 5 ປີຜ່ານມາ 2021 ຫາ 2025 ສະເລ່ຍຂະຫຍາຍຕົວລະດັບ 7.69 ສ່ວນຮ້ອຍ, ມີມູນຄ່າທັງໝົດ 13,200 ກວ່າຕື້ກີບ, ສະເລ່ຍໃສ່ຫົວຄົນບັນລຸໄດ້ 28 ລ້ານກວ່າຕື້ກີບຕໍ່ຄົນຕໍ່ປີ ຫຼື ເກືອບ 1,300 ໂດລາສະຫະລັດ. ໃນນີ້ເອົາໃຈໃສ່ປັບປຸງຍົກລະດັບການສຶກສາທຸກຊັ້ນຮຽນໃຫ້ມີຄຸນນະພາບ, ເອົາໃຈໃສ່ປັບປຸງຍົກລະດັບການສຶກສາ, ຂະຫຍາຍອາຄານຮຽນ, ຫ້ອງຮຽນ, ແກ້ໄຂການຂາດຄູອາຈານ, ສະໜອງອຸປະກອນການຮຽນການສອນໃຫ້ພຽງພໍ, ປັບປຸງຍົກລະດັບໂຮງຮຽນວິຊາຊີບຂອງແຂວງໃນການພັດທະນາສີມືແຮງງານ, ສ້າງວຽກເຮັດງານທຳໃຫ້ແກ່ພົນລະເມືອງຫຼາຍຂຶ້ນ, ຍົກລະດັບການປິ່ນປົວຢູ່ໂຮງໝໍ ແລະ ສຸກສາລາໃຫ້ດີຂຶ້ນກວ່າເກົ່າ, ຮັບປະກັນໃຫ້ປະຊາຊົນບັນດາເຜົ່າໄດ້ຮັບການບໍລິການຢ່າງທົ່ວເຖິງ, ພັດທະນາຊັບພະຍາກອນມະນຸດໃຫ້ກາຍເປັນແຮງງານທີ່ມີຄວາມຮູ້ຄວາມສາມາດ, ເປັນແຮງງານທີ່ມີຄຸນນະພາບ. ສຳລັບພື້ນຖານໂຄງລ່າງ, ສຳນັກງານ, ຫ້ອງການໄດ້ຮັບການປັບປຸງກໍ່ສ້າງເພີ່ມຂຶ້ນ. ບັນດາເສັ້ນທາງໄດ້ຮັບການກໍ່ສ້າງປັບປຸງຍົກລະດັບ, ແຕ່ລະບ້ານມີເສັ້ນທາງເຂົ້າເຖິງ, ທ່ຽວໄດ້ຕະຫຼອດປີ. ການຜະລິດເປັນສິນຄ້າຂອງປະຊາຊົນໄດ້ຮັບການສົ່ງເສີມຂະຫຍາຍຕົວຢ່າງກວ້າງຂວາງ. ການສົ່ງເສີມອຸດສາຫະກຳປຸງແຕ່ງຂະໜາດນ້ອຍ, ຂະໜາດກາງ ໄດ້ເກີດຂຶ້ນຄື ໂຮງງານຜະລິດເສັ້ນລ້ອນມັນສາຄູ, ໂຮງງານແປ້ງມັນຕົ້ນ, ໂຮງງານຜະລິດໄມ້ປ່ອງ, ໂຮງງານປຸງແຕ່ງຄຳເຄົ້າ. ອອກແບບເຕັກນິກໂຮງງານຫຼອມເຫຼັກ, ຄອບຄົວທຸກຍາກຂອງປະຊາຊົນໄດ້ຮັບການແກ້ໄຂຫຼຸດລົງ. ປັດຈຸບັນມີບ້ານພົ້ນທຸກໄດ້ 74 ບ້ານ, ກວມເອົາ 83.15 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ຄອບຄົວພົ້ນທຸກມີ 13,550 ຄອບຄົວ, ກວມເອົາ 85.91 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດ. ມີບ້ານພັດທະນາທີ່ປະກາດແລ້ວ 19 ບ້ານ, ກຽມປະກາດໃໝ່ 18 ບ້ານ, ສ້າງບ້ານໃຫຍ່ໃຫ້ກາຍເປັນສີສັນຕົວເມືອງນ້ອຍໃນສາມຈຸດຂອງແຂວງ ສາມາດບັນລຸໄດ້ສອງກຸ່ມ. ໃນນີ້ ກຸ່ມບ້ານອອມ ເມືອງອະນຸວົງ ໄດ້ປະກາດແລ້ວ, ກຸ່ມບ້ານໂພນສະຫວາດ 516 ເມືອງລ້ອງຊານ ກຳລັງກະກຽມປະກາດ. ມາຕໍ່ທີ່ທາບທາມແຜນແມ່ບົດລະບົບຄຸ້ມຄອງຂໍ້ມູນຄົນພິການແຫ່ງຊາດ ເພື່ອສ້າງຖານຂໍ້ມູນດິຈິຕອນທີ່ທັນສະໄໝ ແລະ ເປັນເອກະພາບໃນທົ່ວປະເທດ. ເມື່ອບໍ່ດົນມານີ້ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຮ່ວມກັບອົງການຢູນິເຊັບປະຈຳລາວ ຈັດກອງປະຊຸມທາບທາມແຜນແມ່ບົດລະບົບຄຸ້ມຄອງຂໍ້ມູນຄົນພິການແຫ່ງຊາດ ເພື່ອສ້າງຖານຂໍ້ມູນດິຈິຕອນທີ່ທັນສະໄໝ ແລະ ເປັນເອກະພາບທົ່ວປະເທດ. ໂອກາດນີ້ ທ່ານນາງ ແກ້ວ ຈັນທະວິໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ທັງເປັນຮອງປະທານຜູ້ປະຈຳການຄະນະກຳມະການເພື່ອຄົນພິການຂັ້ນສູນກາງ ໄດ້ຍົກໃຫ້ເຫັນຂໍ້ຈຳກັດໃນປັດຈຸບັນ ຂໍ້ມູນຄົນພິການທີ່ຜ່ານມາ ແມ່ນອີງໃສ່ພຽງຕົວເລກສະຖິຕິພື້ນຖານ ຈາກການສຳຫຼວດພົນລະເມືອງ ແລະ ໂຄງການຍ່ອຍຕ່າງໆ, ຊຶ່ງຍັງຂາດການເຊື່ອມໂຍງກັນຢ່າງເປັນລະບົບ ແລະ ວິໄສທັດໃໝ່ຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ຈຶ່ງໄດ້ເປັນເຈົ້າການສ້າງແຜນແມ່ບົດ ເພື່ອພັດທະນາຖານຂໍ້ມູນໃຫ້ມີຄວາມຄົບຖ້ວນ, ຊັດເຈນ ແລະ ເປັນມາດຕະຖານແຫ່ງຊາດໃນຮູບແບບດິຈິຕອນ. ການເຊື່ອມໂຍງລະບົບນີ້ຈະກຳນົດຄວາມຮັບຜິດຊອບຂອງແຕ່ລະຂະແໜງການໃນການປ້ອນຂໍ້ມູນຢ່າງເປັນປົກກະຕິ ເພື່ອໃຫ້ສາມາດເຊື່ອມໂຍງກັບຖານຂໍ້ມູນອື່ນໆໄດ້ຢ່າງມີປະສິດທິພາບ ຄືລະບົບຄຸ້ມຄອງຂໍ້ມູນຄົນພິການແຫ່ງຊາດ ບໍ່ພຽງແຕ່ການສ້າງຂໍ້ມູນທາງເຕັກນິກເທົ່ານັ້ນ, ແຕ່ມັນແມ່ນຫົວໃຈຂອງການວາງແຜນນະໂຍບາຍ. ຖ້າພວກເຮົາບໍ່ມີຂໍ້ມູນທີ່ຊັດເຈນ, ການຊ່ວຍເຫຼືອ ແລະ ການພັດທະນາຄຸນນະພາບຊີວິດຂອງຄົນພິການ ກໍຈະບໍ່ສາມາດບັນລຸເປົ້າໝາຍໄດ້ຢ່າງເຕັມສ່ວນ. ທ່ານນາງ ແກ້ວ ຈັນທະວິໄຊ ຍັງໄດ້ເນັ້ນເຖິງຄາດໝາຍໃນອະນາຄົດ. ການສ້າງລະບົບດັ່ງກ່າວຈະເປັນບາດກ້າວຫັນປ່ຽນທີ່ສຳຄັນໃນການຈັດຕັ້ງປະຕິບັດນະໂຍບາຍໃຫ້ສອດຄ່ອງກັບກົດໝາຍວ່າດ້ວຍຄົນພິການ ແລະ ຍຸດທະສາດປົກປ້ອງສັງຄົມແຫ່ງຊາດ ເພື່ອຮັບປະກັນວ່າຄົນພິການທຸກຄົນຈະໄດ້ຮັບການເບິ່ງແຍງ ແລະ ເຂົ້າເຖິງສິດຜົນປະໂຫຍດຢ່າງທົ່ວເຖິງ. ບ້ານນາໄຊນ້ອຍ ເມືອງສາລະວັນ ແຂວງສາລະວັນ ຈັດເທດສະການໝາກພ້າວນາໄຊ ຕິດພັນກັບບຸນໃຫຍ່ລະປຶບເຜົ່າກະຕ່າງ ປະຈຳປີ 2026. ການຈັດເທດສະການໝາກພ້າວນາໄຊ, ຕະຫຼາດນັດສິນຄ້າກະສິກຳຫັດຖະກຳ ຕິດພັນກັບບຸນລະປຶບເຜົ່າກະຕ່າງປີ 2026 ມີຄວາມສຳຄັນທີ່ສຸດ, ເປັນການໂຄສະນາເຜີຍແຜ່ການທ່ອງທ່ຽວ, ຜົນຜະລິດກະສິກຳຂອງປະຊາຊົນທີ່ຂຶ້ນຊື່ລືນາມ ແລະ ຮີດຄອງປະເພນີ, ວິຖີຊີວິດຂອງປະຊາຊົນບັນດາເຜົ່າບ້ານນາໄຊນ້ອຍ, ທັງເປັນກິດຈະກຳທ່ອງທ່ຽວ, ການຂຸດຄົ້ນທ່າແຮງບົ່ມຊ້ອນ ແລະ ດຶງດູດເອົາການລົງທຶນ, ການຮ່ວມມືເພື່ອປະກອບສ່ວນໃນການພັດທະນາເສດຖະກິດສັງຄົມ, ສ້າງເມືອງສາລະວັນໃຫ້ກາຍເປັນຕົວເມືອງເຂັ້ມແຂງຮອບດ້ານ ແລະ ສ້າງບ້ານໃຫ້ເປັນຫົວໜ່ວຍພັດທະນາຕາມທິດສາມສ້າງທີ່ພັກ ແລະ ລັດຖະບານວາງອອກ. ເທດສະການໝາກພ້າວນາໄຊຕິດພັນກັບບຸນລະປຶບ ໄດ້ຈັດຂຶ້ນແຕ່ປີ 2022 ເປັນຕົ້ນມາ ແລະ ໃນປີນີ້ຄົບຮອບ 5 ປີ. ທັງນີ້ກໍເພື່ອສ້າງຄວາມເຂັ້ມແຂງໃຫ້ກັບປະຊາຊົນ ໃຫ້ມີລາຍຮັບທີ່ໝັ້ນຄົງ, ຂຸດຄົ້ນທ່າແຮງບົ່ມຊ້ອນຂອງທ້ອງຖິ່ນທາງດ້ານການຜະລິດ, ການບໍລິການ, ການແປຮູບຜົນຜະລິດກະສິກຳ, ໂດຍສະເພາະໝາກພ້າວຢູ່ບ້ານນາໄຊ ໃຫ້ມີຄວາມຫຼາກຫຼາຍເຂົ້າສູ່ຕະຫຼາດຢ່າງກວ້າງຂວາງ, ສ້າງບັນຍາກາດການຈະລາຈອນແລກປ່ຽນສິນຄ້າຊື້ຂາຍ, ຕິດພັນກັບການທ່ອງທ່ຽວວິຖີຊີວິດແບບພື້ນບ້ານ. ອີກດ້ານໜຶ່ງກໍເພື່ອເປັນການປົກປັກຮັກສາ, ສືບທອດດ້ານຮີດຄອງປະເພນີອັນດີງາມຂອງເຜົ່າ, ໂດຍສະເພາະເຜົ່າກະຕ່າງ ບ້ານນາໄຊນ້ອຍ, ເຊິ່ງມີມູນເຊື້ອໃນການໃຫ້ບໍລິການຂາຍໝາກພ້າວ ແລະ ໄດ້ມີການເພີ່ມພູນຜະລິດຜົນຈາກໝາກພ້າວ ເປັນຜະລິດຕະພັນທີ່ມີຊື່ສຽງຂອງບ້ານ ແລະ ດຶງດູດຄວາມສົນໃຈຕໍ່ກັບບັນດານັກທ່ອງທ່ຽວ, ເຊິ່ງມີຕົ້ນໝາກພ້າວທີ່ເປັນຜົນຜະລິດແລ້ວເກືອບ 2,000 ຕົ້ນ, ຕົ້ນໝາກພ້າວທີ່ບໍ່ທັນໄດ້ໃຫ້ຜົນຜະລິດອີກ 200 ກວ່າຕົ້ນ, ມີຮ້ານບໍລິການໝາກພ້າວຈຳນວນ 40 ຮ້ານ. ເຊິ່ງງານຄັ້ງນີ້ຈະດຳເນີນໄປຈົນຮອດວັນທີ 4 ມີນາ 2026 ເຊິ່ງພາຍໃນງານຈະປະກອບມີການວາງສະແດງສິນຄ້າ, ການຂາຍສິນຄ້າ, ຕະຫຼາດນັດສັນຈອນ ແລະ ກິດຈະກຳອື່ນໆ ເພື່ອສ້າງບັນຍາກາດໃຫ້ຄຶກຄື້ນ ແລະ ມ່ວນຊື່ນ. ບໍ່ດັງແຕ່ສະເພາະປະເທດເນາະ ພ້າວນາໄຊ. ເຈົ້າ. ຕ່າງປະເທດມານີ້ກໍມາເຫັນວ່າໜຶ່ງເມືອງໜຶ່ງຜະລິດຕະພັນ ໝາກພ້າວນາໄຊ ເປັນໝາກພ້າວແຊບ ໄປທາງນັ້ນຕ້ອງໄດ້ໄປຊີມ. ເຈົ້າ. ແວ່ຊີມແດ່ເນາະ. ບັດນີ້ເຮົາມາຕໍ່ທີ່ພິທີມອບຮັບເຄື່ອງຊ່ວຍເຫຼືອຈາກຄອບຄົວການນຳຂັ້ນສູງ ແລະ ອົງການກາແດງແຂວງອັດຕະປື ມອບໃຫ້ແກ່ປະຊາຊົນທີ່ທຸກຍາກຂາດເຂີນຢູ່ເຂດຫ່າງໄກສອກຫຼີກ. ເພື່ອແນໃສ່ການບັນເທົາທຸກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ, ດັ່ງນັ້ນ ວັນທີ 1 ມີນາ 2026 ຜ່ານມາ ທີ່ເມືອງຊານໄຊ ແຂວງອັດຕະປື ກໍໄດ້ມີພິທີມອບຮັບເຄື່ອງຊ່ວຍເຫຼືອດັ່ງກ່າວ, ຕາງໜ້າມອບໂດຍທ່ານນາງ ມະນີວັນ ພົມມະທັດ ນັກຄົ້ນຄວ້າການນຳຂັ້ນສູງ, ມີທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງອັດຕະປື ແລະ ທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງຊ່ວຍເຫຼືອໃນຄັ້ງນີ້ໄດ້ຖືກນຳມາມອບໃຫ້ແກ່ 238 ຄອບຄົວ ແລະ ນັກຮຽນໃນສອງບ້ານເປົ້າໝາຍ ຄືບ້ານວັງຕັດນ້ອຍ ແລະ ບ້ານດາກບອກ, ເຊິ່ງປະກອບມີເຄື່ອງນຸ່ງຫົ່ມ ແລະ ຜ້າຫົ່ມ 238 ຖົງ, ອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກ 238 ຖົງ, ອຸປະກອນໃຊ້ໃນຄົວເຮືອນ 238 ຊຸດ, ເກີບເດັກນ້ອຍ 238 ຄູ່, ເກືອກິນ 2,500 ກິໂລກຣາມ ແລະ ກໍມີອຸປະກອນກິລາສາມຊຸດ ພ້ອມດ້ວຍເງິນສົດບ້ານລະ 10 ລ້ານກີບ, ລວມມູນຄ່າການຊ່ວຍເຫຼືອທັງໝົດ 367 ລ້ານກວ່າກີບ. ໂອກາດນີ້ ທ່ານ ບຸນເຖິງ ດວງສະຫວັນ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈອັນປະເສີດຂອງຄອບຄົວການນຳຂັ້ນສູງ ທີ່ໄດ້ໃຫ້ຄວາມສຳຄັນ ແລະ ເຂົ້າມາຊ່ວຍເຫຼືອພໍ່ແມ່ປະຊາຊົນໃນເຂດຫ່າງໄກສອກຫຼີກ, ເຊິ່ງຖືວ່າເປັນການປະກອບສ່ວນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ ແລະ ພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງຕໍ່ເນື່ອງ. ທ່ານຜູ້ຊົມ, ໃນວັນທີ 2 ມີນາ 2026 ກໍຄືມື້ວານນີ້ ເປັນມື້ໜຶ່ງທີ່ເປັນການເປີດຂະບວນການຢອດຢາວັກຊີນກັນພະຍາດແຫ່ງຊາດ, ເຊິ່ງໃນວັນດຽວກັນນັ້ນ ຢູ່ທີ່ທາງແຂວງສາລະວັນກໍໄດ້ເປີດຂະບວນການຢອດຢາວັກຊີນກັນພະຍາດແຫ່ງຊາດ ໂຕ້ຕອບພະຍາດເປ້ຍລ່ອຍໃຫ້ເດັກອາຍຸລຸ່ມ 5 ປີ. ພະແນກສາທາລະນະສຸກແຂວງສາລະວັນ ເປີດຂະບວນການຈັດຕັ້ງປະຕິບັດວັນໃຫ້ວັກຊີນກັນພະຍາດແຫ່ງຊາດໃຫ້ເດັກກຸ່ມເປົ້າໝາຍອາຍຸ 0 ຫາ 59 ເດືອນ ຫຼື ເດັກອາຍຸລຸ່ມ 5 ປີ, ຈັດຂຶ້ນໃນວັນທີ 2 ມີນາທີ່ຜ່ານມາ ທີ່ໂຮງຮຽນປະຖົມນາເລັກ ເມືອງສາລະວັນ, ໂດຍການເຂົ້າຮ່ວມຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍຂັ້ນແຂວງ. ທ່ານ ແຫວນເພັດ ລັດດາວົງ ໄດ້ກ່າວເປີດງານວ່າ ການໃຫ້ວັກຊີນຢອດຢາກັນພະຍາດເປ້ຍລ່ອຍ ຫຼື ໂປລິໂອ ແມ່ນມີຄວາມສຳຄັນທີ່ສຸດ, ເພາະມັນເປັນການກັນພະຍາດໄວ້ລ່ວງໜ້າທີ່ມີລັກສະນະວິທະຍາສາດ. ເມື່ອເດັກໄດ້ຮັບການຢອດຢາ ຈະມີຊີວິດທີ່ປອດໄພຈາກການເປັນພະຍາດເປ້ຍລ່ອຍ ຫຼື ໂປລິໂອ ແລະ ວັກຊີນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ໃຫ້ເດັກກຸ່ມເປົ້າໝາຍນັບແຕ່ອາຍຸ 0 ຫາ 59 ເດືອນ ເພື່ອຮັບປະກັນໃຫ້ເດັກນ້ອຍທຸກໆຄົນທີ່ເກີດມາ ທັງຢູ່ໃນຕົວເມືອງ ແລະ ຊົນນະບົດ ໄດ້ຮັບວັກຊີນຢ່າງທົ່ວເຖິງ, ບໍ່ໃຫ້ເດັກຄົນໃດພາດໂອກາດ, ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການພື້ນຖານທີ່ສຳຄັນຂອງການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ, ຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງເດັກ. ໃນໂອກາດດຽວກັນນັ້ນ, ທ່ານໄດ້ຮຽກຮ້ອງມາຍັງອຳນາດການປົກຄອງທຸກຂັ້ນ ເປັນເຈົ້າການຕິດຕາມ ແລະ ຊຸກຍູ້ຂະບວນການດັ່ງກ່າວ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ພ້ອມທັງເອົາໃຈໃສ່ປຸກລະດົມທົ່ວສັງຄົມ, ເຜີຍແຜ່ຂໍ້ມູນຂ່າວສານໃຫ້ກວ້າງຂວາງ ແລະ ໃຫ້ຜູ້ປົກຄອງເດັກເຫັນວ່າຄວາມສຳຄັນຂອງການໃຫ້ວັກຊີນ ແລະ ນຳພາເດັກນ້ອຍໄປຮັບວັກຊີນຕາມຈຸດບໍລິການຕ່າງໆ ໃນຂອບເຂດທົ່ວແຂວງສາລະວັນ ກໍຄືບັນດາເມືອງ ເພື່ອສ້າງພູມຄຸ້ມກັນ, ປ້ອງກັນເດັກນ້ອຍໃຫ້ມີຄວາມປອດໄພ ແລະ ສຸຂະພາບແຂງແຮງ. ເຊິ່ງຂະບວນການໃຫ້ວັກຊີນກັນພະຍາດແຫ່ງຊາດໄດ້ເລີ່ມຈັດຕັ້ງປະຕິບັດພ້ອມກັນໃນຂອບເຂດທົ່ວປະເທດ ກໍຄືແຂວງສາລະວັນ, ເຊິ່ງໄລຍະທີ 1 ຈັດຂຶ້ນລະຫວ່າງວັນທີ 2 ຫາ 11 ມີນາ ແລະ ໄລຍະທີ 2 ຈະຈັດຂຶ້ນໃນລະຫວ່າງວັນທີ 23 ມີນາ ຫາ 2 ເມສາ 2026 ຈຶ່ງຈະສຳເລັດ. ຈາກນັ້ນ, ທ່ານຮອງປະທານຄະນະກຳມະການປົກຄອງແຂວງສາລະວັນ ແລະ ບັນດາການນຳຂອງແຂວງ, ເມືອງ ແລະ ພາກສ່ວນຕ່າງໆ ກໍໄດ້ຮ່ວມກັນຢອດຢາໃຫ້ແກ່ເດັກທີ່ເຂົ້າຮ່ວມງານໃນຄັ້ງນີ້. ຈາກສາລະວັນ ພວກເຮົາໄປເຊກອງ, ເພິ່ນກໍໄດ້ມີການຈັດຕັ້ງການສັກຢາກັນພະຍາດເນາະ ແຫ່ງຊາດ, ຢອດວັກຊີນກັນພະຍາດເປ້ຍລ່ອຍ ຫຼືວ່າໂປລິໂອ. ເພິ່ນຈັດຂຶ້ນວັນທີ 2 ມີນາຜ່ານມາ ທີ່ໂຮງຮຽນອະນຸບານໂນນວິໄຊ ເມືອງລະມາມ ແຂວງເຊກອງ, ໂດຍມີທ່ານນາງ ສີສະຫງ່າ ແກ້ວດວງດີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງເຊກອງ, ທ່ານນາງ ລຳພັນ ໄຊຄຳມີ ຫົວໜ້າພະແນກສາທາລະນະສຸກແຂວງ, ເຊິ່ງທ່ານກໍໄດ້ລາຍງານກ່ຽວກັບການກະກຽມຄວາມພ້ອມ, ການສຳເລັດການວາງແຜນໃນການຈັດຂະບວນການສັກວັກຊີນແຫ່ງຊາດຄັ້ງນີ້ ເປັນຕົ້ນແມ່ນແຜນງານ, ແຜນຄົນ ແລະ ແຜນງົບປະມານ, ສຳເລັດກອງປະຊຸມຊີ້ແຈງໃຫ້ຂະແໜງການຂັ້ນແຂວງ ແລະ ສີ່ເມືອງ ເກັບກຳຂໍ້ມູນເປົ້າໝາຍ ເພື່ອຢອດໃຫ້ວັກຊີນກັນພະຍາດໂປລິໂອ ໃຫ້ແກ່ເດັກອາຍຸຕັ້ງແຕ່ເກີດຮອດ 59 ເດືອນ ຫຼືວ່າ 0 ຫາ 59 ເດືອນເນາະ ຫຼືວ່າລຸ່ມ 5 ປີ. ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທຸກບ້ານທົ່ວແຂວງເຊກອງ ຈຳນວນ 17,356 ຄົນ. ໃນນັ້ນ ເມືອງລະມາມມີ 4,869 ຄົນ, ເມືອງກະລຶມ 2,979 ຄົນ, ເມືອງດາກຈຶງ 3,833 ຄົນ, ເມືອງທ່າແຕງນີ້ແມ່ນ 5,684 ຄົນ, ເຊິ່ງຈະໄດ້ຈັດຕັ້ງປະຕິບັດສອງຮອບ ຄືຮອບທີ 1 ວັນທີ 2 ຫາວັນທີ 11 ມີນາ, ຮອບທີ 2 ວັນທີ 23 ມີນາ ຫາວັນທີ 2 ເມສາ 2026 ນີ້. ທັງນີ້ກໍເພື່ອຮັບປະກັນໃຫ້ເດັກນ້ອຍອາຍຸຕັ້ງແຕ່ເກີດຮອດ 59 ເດືອນ ທັງຢູ່ໃນ ແລະ ນອກໂຮງຮຽນ, ໂດຍເນັ້ນໃສ່ການເຂົ້າເຖິງທຸກໆບ້ານ, ທຸກເຂດທົ່ວແຂວງ ໃຫ້ໄດ້ຮັບວັກຊີນກັນພະຍາດໂປລິໂອໃຫ້ໄດ້ 95 ສ່ວນຮ້ອຍຂຶ້ນໄປ. ການຈັດຂະບວນການສັກວັກຊີນເທື່ອນີ້ ກໍເພື່ອໃຫ້ທຸກຄົນໄດ້ຮັບຮູ້ກ່ຽວກັບພະຍາດດັ່ງກ່າວ, ຊຶ່ງເປັນພະຍາດທີ່ຮ້າຍແຮງທີ່ສາມາດສົ່ງຜົນກະທົບຕໍ່ສຸຂະພາບ ແລະ ອະນາຄົດຂອງເດັກນ້ອຍ. ເຊິ່ງພະຍາດເປ້ຍລອຍ ຫຼື ໂປລິໂອ ແມ່ນພະຍາດທີ່ຮ້າຍແຮງ ເກີດຈາກເຊື້ອຈຸລະໂລກ ທີ່ເຮັດໃຫ້ເປັນອຳມະພາດ ຫຼື ເສຍຊີວິດໄດ້ ເນື່ອງຈາກລະບົບກ້າມຊີ້ນຫາຍໃຈອ່ອນແຮງ, ເປັນພະຍາດທີ່ຕິດແປດງ່າຍທີ່ສຸດ, ເຊິ່ງປັດຈຸບັນບໍ່ມີການປິ່ນປົວສະເພາະສຳລັບພະຍາດໂປລິໂອ, ມີພຽງແຕ່ການປິ່ນປົວຕາມອາການເທົ່ານັ້ນ. ໂດຍການປ້ອງກັນທີ່ດີທີ່ສຸດແມ່ນການຢອດຢາ ແລະ ໃຫ້ວັກຊີນກັນພະຍາດເທົ່ານັ້ນ ຈຶ່ງຈະມີຄວາມປອດໄພຈາກພະຍາດດັ່ງກ່າວ. ຍັງຢູ່ທີ່ທາງແຂວງເຊກອງ ເຊິ່ງໄດ້ຈັດກອງປະຊຸມສະຫຼຸບລາຍງານຜົນການຈັດຕັ້ງປະຕິບັດກິດຈະກຳທ້າຍໂຄງການຂອງໂຄງການເສີມສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ໂດຍຜ່ານລະບົບຕ່ອງໂສ້ການສ້າງມູນຄ່າເພີ່ມຂອງກາເຟທີ່ມີຈັນຍາບັນ ແລະ ເປັນມິດກັບສິ່ງແວດລ້ອມ. ທ່ານ ຄູນທະນົງ ວັນທານຸວົງ ຫົວໜ້າຫ້ອງການບໍລິຫານໂຄງການຂັ້ນແຂວງໃຫ້ຮູ້ວ່າ, ກອງປະຊຸມຄັ້ງນີ້ ເພື່ອສະຫຼຸບລາຍງານຜົນການຈັດຕັ້ງປະຕິບັດກິດຈະກຳໂຄງການ 8 ເດືອນທ້າຍປີ, ລາຍງານຜົນການຈັດຕັ້ງປະຕິບັດກິດຈະກຳໂຄງການໃນໄລຍະ 4 ປີ ສິ້ນສຸດໂຄງການ ແລະ ເພື່ອປຶກສາຫາລືການຂໍອະນຸມັດຕໍ່ໂຄງການອອກໄປຮອດທ້າຍເດືອນມິຖຸນາ ປີ 2026. ເຊິ່ງຕະຫຼອດໄລຍະທີ່ມີການຈັດຕັ້ງປະຕິບັດໂຄງການ ໄດ້ສຳເລັດໃນການເຄື່ອນໄຫວກິດຈະກຳຢູ່ 15 ບ້ານເປົ້າໝາຍຂອງເມືອງດາກຈຶງ, ແນໃສ່ສະໜັບສະໜູນການພັດທະນາເສດຖະກິດທີ່ເປັນມິດກັບສິ່ງແວດລ້ອມ ແລະ ສ້າງລາຍຮັບໃຫ້ແກ່ກຸ່ມແມ່ຍິງ ໂດຍການນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ, ປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອພັດທະນາການຜະລິດກາເຟ ໂດຍການເຊື່ອມໂຍງເຂົ້າໃນຕ່ອງໂສ້ການສ້າງມູນຄ່າເພີ່ມຂອງກາເຟທີ່ມີຄຸນນະພາບ, ນຳໃຊ້ຊັບພະຍາກອນຢ່າງມີປະສິດທິພາບ ແລະ ເປັນມິດຕໍ່ສິ່ງແວດລ້ອມ ທີ່ລວມເອົາບົດບາດຍິງຊາຍ ແລະ ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຢູ່ແຂວງເຊກອງ. ໃນນັ້ນ, ຜົນໄດ້ຮັບທີ 1 ລະບົບການສ້າງມູນຄ່າເພີ່ມໃນການຜະລິດກາເຟແບບເປັນມິດກັບສິ່ງແວດລ້ອມ ແລະ ບົດບາດຍິງຊາຍໄດ້ຮັບການສ້າງຂຶ້ນ ໂດຍຜ່ານການແລກປ່ຽນຄວາມຮູ້ແບບມີສ່ວນຮ່ວມລະຫວ່າງຍິງຊາຍໃນຊຸມຊົນ. ຜົນໄດ້ຮັບທີ 2 ຄວາມສາມາດຂອງຜູ້ຜະລິດ ແລະ ການແປຮູບກາເຟຂອງເມືອງດາກຈຶງ ໄດ້ຮັບການເສີມສ້າງໃຫ້ມີຄວາມຍືນຍົງ ແລະ ເປັນມິດກັບສິ່ງແວດລ້ອມ. ຜົນໄດ້ຮັບທີ 3 ຄວາມສາມາດຂອງກຸ່ມຜະລິດກາເຟກ່ຽວກັບການສ້າງເຄືອຂ່າຍຂອງຜູ້ຜະລິດກາເຟ ໄດ້ຮັບການເສີມສ້າງໃຫ້ມີຄວາມເຂັ້ມແຂງ. ຜົນໄດ້ຮັບທີ 4 ກຸ່ມຜະລິດກາເຟທີ່ເປັນເພດຍິງໃນຂັ້ນທ້ອງຖິ່ນ ໄດ້ຮັບການສະໜັບສະໜູນໃນການເຊື່ອມໂຍງເຂົ້າກັບຕະຫຼາດທັງພາຍໃນ ແລະ ຕ່າງປະເທດ ແລະ ຜົນໄດ້ຮັບທີ 5 ເຜີຍແຜ່ຮູບແບບທີ່ໄດ້ຈັດຕັ້ງປະຕິບັດໃນເມືອງດາກຈຶງ ເພື່ອເປັນການຖອດຖອນບົດຮຽນໃນລະດັບຊາດ ແລະ ສ້າງກົນໄກໃນການສະໜັບສະໜູນການລົງທຶນໃນຕໍ່ໜ້າ ໂດຍການສະໜອງທຶນຂອງສະຫະພາບເອີຣົບ ຫຼື EU ຈຳນວນ 1,691,000 ກວ່າເອີໂຣ. ໄລຍະປະຕິບັດໂຄງການແຕ່ປີ 2022 ຫາ 2026 ກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບການຈັດຕັ້ງປະຕິບັດໂຄງການໃນໄລຍະ 4 ປີຜ່ານມາ ເພື່ອເປັນການແລກປ່ຽນຖອດຖອນບົດຮຽນດ້ານຕັ້ງໜ້າ ແລະ ຂໍ້ຄົງຄ້າງຕ່າງໆ, ພ້ອມທັງປຶກສາຫາລືການຂໍອະນຸມັດຕໍ່ໂຄງການອອກໄປຮອດທ້າຍເດືອນມິຖຸນາ ປີ 2026. ໄດ້ມີກອງປະຊຸມຊີ້ແຈງ ແລະ ແນະນຳການກຽມຄວາມພ້ອມຮອບດ້ານໃນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໂປລິໂອ ຢູ່ທີ່ທາງແຂວງຜົ້ງສາລີ. ໃນກອງປະຊຸມ ທ່ານ ອູຄຳ ຕຸລາພັນ ໄດ້ກ່າວເປີດ, ມີບາງຕອນທ່ານກ່າວວ່າ ພັກ ແລະ ລັດຖະບານແຫ່ງ ສປປ ລາວ ໄດ້ມີຄວາມພະຍາຍາມເອົາໃຈໃສ່ສົ່ງເສີມ ແລະ ຮັກສາສຸຂະພາບໃຫ້ແກ່ເດັກນ້ອຍທີ່ເກີດມາທຸກຄົນ, ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ. ດັ່ງນັ້ນ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດຢາ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນ. ເພື່ອເປັນການປະກອບສ່ວນໃນວຽກງານດັ່ງກ່າວ, ຄະນະກຳມາທິການເພື່ອແມ່ ແລະ ເດັກ ກໍຄືພະແນກທີ່ກ່ຽວຂ້ອງ ໄດ້ຊຸກຍູ້ສະໜອງຂໍ້ມູນຂ່າວສານໃຫ້ແກ່ຄູອາຈານ, ອຳນາດການປົກຄອງ ແລະ ຜູ້ປົກຄອງເດັກ ຮັບຮູ້ເຂົ້າໃຈຜົນປະໂຫຍດ, ຄວາມສຳຄັນຂອງວັກຊີນກັນພະຍາດ ທີ່ລູກຫຼານຂອງທ່ານໄດ້ຮັບ. ສຳລັບເດັກກຸ່ມເປົ້າໝາຍ 0 ຫາ 59 ເດືອນຢ່າງທົ່ວເຖິງ. ນອກຈາກນີ້ຍັງຕ້ອງເຜີຍແຜ່ໃຫ້ສັງຄົມໄດ້ຮັບຊາບ ເພື່ອມີສ່ວນຮ່ວມ ແລະ ຄວາມຮັບຜິດຊອບໃນການຈັດຕັ້ງປະຕິບັດໃຫ້ທົ່ວເຖິງ ແລະ ມີປະສິດທິຜົນ. ດັ່ງນັ້ນ, ບັນດາຂະແໜງການອ້ອມຂ້າງຕ້ອງເຂົ້າມາມີສ່ວນຮ່ວມ ແລະ ຄວາມຮັບຜິດຊອບເປັນກະບອກສຽງອັນສຳຄັນ, ເອົາໃຈໃສ່ໃນການໂຄສະນາປູກຈິດສຳນຶກດ້ວຍຫຼາຍຮູບຫຼາຍສີ ເພື່ອສ້າງຄວາມເຂົ້າໃຈໃຫ້ທຸກພາກສ່ວນ ແລະ ສັງຄົມໄດ້ເຂົ້າໃຈໃນຂະບວນການຈັດຕັ້ງປະຕິບັດວັນສັກຢາແຫ່ງຊາດໂປລິໂອ. ຍ້ອນເຫດນີ້, ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງເດັກ, ຄະນະກຳມະການເພື່ອແມ່ ແລະ ເດັກ ໃນແຕ່ລະຂັ້ນການນຳ ພະແນກສາທາລະນະສຸກ, ພະແນກການອ້ອມຂ້າງ ແລະ ຄູ່ຮ່ວມພັດທະນາ ໄດ້ສະໜັບສະໜູນດ້ານວິຊາການ ແລະ ງົບປະມານ ໃຫ້ຈັດຕັ້ງປະຕິບັດພິທີເປີດຂະບວນການສັກຢາແຫ່ງຊາດໂປລິໂອ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການລະບາດພະຍາດໂປລິໂອ ແລະ ຄວາມສຳຄັນຂອງການຈັດຕັ້ງປະຕິບັດວັນສັກຢາແຫ່ງຊາດທົ່ວປະເທດ, ການສື່ສານ ແລະ ການປຸກລະດົມຊຸມຊົນ, ການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ເຫດການປະຕິບັດພາຍຫຼັງໃນການໃຫ້ວັກຊີນກັນພະຍາດ, ການຄຸ້ມຄອງວັກຊີນ, ລະບົບເຢັນ ແລະ ພະລາທິການ, ການເກັບກຳ ແລະ ການລາຍງານຂໍ້ມູນ, ການຕິດຕາມ ແລະ ຊຸກຍູ້ໃນໄລຍະຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ ເພື່ອເປັນການກະກຽມຄວາມພ້ອມ ແລະ ວາງແຜນໃຫ້ຂະບວນການວັນສັກຢາກັນພະຍາດແຫ່ງຊາດ, ຢອດວັກຊີນກັນພະຍາດໂປລິໂອແຫ່ງຊາດໃຫ້ເດັກນ້ອຍ ໜຸ່ມ 0 ຫາ 59 ເດືອນ ທີ່ຢູ່ໃນບ້ານ, ຢູ່ໃນໂຮງຮຽນລ້ຽງເດັກອະນຸບານໃນທົ່ວແຂວງຜົ້ງສາລີ ເພື່ອໃຫ້ກຸ່ມເປົ້າໝາຍໄດ້ຮັບການບໍລິການໄດ້ຢ່າງທົ່ວເຖິງ, ບັນລຸຕາມເປົ້າໝາຍທີ່ວາງໄວ້ ແລະ ຕັດຕ່ອງໂສ້ການແຜ່ລະບາດຂອງພະຍາດໂປລິໂອ ໂດຍການເພີ່ມພູມຄຸ້ມກັນຂອງປະຊາກອນຢ່າງວ່ອງໄວ. ມາຕໍ່ທີ່ກອງປະຊຸມການຮຽນການສອນພາສາອັງກິດໃຫ້ແກ່ຄູອາຈານທົ່ວປະເທດລາວຄັ້ງທີ 20 ເຊິ່ງຈັດຂຶ້ນຢູ່ແຂວງຫຼວງພະບາງ. ທ່ານປະລິນຍາເອກ ນາງ ທອງມາລາ ໂພສີຄຳ ຫົວໜ້າຄະນະວິຊາອັກສອນສາດ ມະຫາວິທະຍາໄລແຫ່ງຊາດ ກ່າວວ່າ ກອງປະຊຸມການຮຽນການສອນພາສາອັງກິດໃຫ້ຄູອາຈານທົ່ວປະເທດລາວຄັ້ງທີ 20 ຈັດພາຍໃຕ້ຫົວຂໍ້ ELT ໃນຍຸກດິຈິຕອນ ສ້າງຄວາມເຂັ້ມແຂງໃຫ້ແກ່ຄູ ແລະ ນັກຮຽນທີ່ມີສ່ວນຮ່ວມ, ສືບຕໍ່ເປັນເວທີອັນສຳຄັນສຳລັບການແລກປ່ຽນວິຊາຊີບ, ການຮ່ວມມື ແລະ ການສ້າງເຄືອຂ່າຍລະຫວ່າງຄູສອນພາສາອັງກິດ. ໃນຍຸກດິຈິຕອນທີ່ພັດທະນາຢ່າງໄວວາຂອງທຸກວັນນີ້, ການສອນພາສາອັງກິດຂະຫຍາຍອອກໄປນອກເໜືອກວ່າອຸປະກອນການສິດສອນ ແລະ ວິທີການແບບດັ້ງເດີມ. ຍຸກດິຈິຕອນທ້າທາຍພວກເຮົາໃຫ້ເຊື່ອມໂຍງເທັກໂນໂລຢີທີ່ມີຄວາມໝາຍ, ສົ່ງເສີມການສື່ສານທີ່ແທ້ຈິງ ແລະ ປູກຝັງທັກສະການຄິດທີ່ວິຈານໃນບັນດາຜູ້ຮຽນ. ມັນຮຽກຮ້ອງໃຫ້ຜູ້ພັດທະນາການສຶກສາ, ຄູອາຈານ ປັບປຸງຄວາມຮູ້ທາງດ້ານການສອນຂອງເຂົາເຈົ້າຢ່າງຕໍ່ເນື່ອງ, ຮັບຮອງເອົາວິທີການປະດິດສ້າງ ແລະ ສ້າງສະພາບແວດລ້ອມການຮຽນຮູ້ລວມທີ່ກະກຽມນັກຮຽນສຳລັບການສື່ສານໃນໂລກແຫ່ງຄວາມເປັນຈິງ. ທ່ານກ່າວຕື່ມວ່າ ຄູອາຈານຕ້ອງສະແຫວງຫາໂອກາດຢ່າງຈິງຈັງ ເພື່ອປັບປຸງທັກສະຂອງຕົນເອງ ໂດຍຜ່ານການຮ່ວມມືກັບເພື່ອນຮ່ວມງານ ແລະ ການມີສ່ວນຮ່ວມກັບການພັດທະນາຊັບພະຍາກອນທາງດ້ານວິຊາການທີ່ຫຼາກຫຼາຍ. ຄວາມສຳຄັນເທົ່າທຽມກັນແມ່ນການໃຫ້ນັກຮຽນມີໂອກາດທີ່ຈະນຳເອົາຄວາມຮູ້ຂອງເຂົາເຈົ້າທັງໃນ ແລະ ນອກໂຮງຮຽນ, ຫັນການຮຽນຮູ້ໄປສູ່ການປະຕິບັດທີ່ມີຄວາມໝາຍ ແລະ ແທດເໝາະກັບການຊົມໃຊ້ພາສາເພື່ອການສື່ສານຕົວຈິງ. ທ່ານຢ້ຳຕື່ມວ່າ ຖ້າຢາກໃຫ້ນັກຮຽນເກັ່ງ, ຄູຕ້ອງເກັ່ງກວ່ານັກຮຽນ. ທ່ານຜູ້ຊົມ, ມາຮອດນີ້ ຂ່າວເຊົ້າອະລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.